ເຊີນຊວນແຟນບານຊາວແຂວງຈຳປາສັກ ຮ່ວມຊົມຮ່ວມເຊຍການແຂ່ງຂັນບານເຕະຊິງຂັນພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ລະດູການ 2025-2026 ຮອບກ່ອນຮອງຊະນະເລີດ ຫຼື ຮອບແປດທີມສຸດທ້າຍ ວັນເສົາ ວັນທີ 10 ມັງກອນ 2026 ຊຶ່ງແຂວງຈຳປາສັກເປັນເຈົ້າພາບເປີດບ້ານການແຂ່ງຂັນໃນເວລາ 15 ໂມງ 00 ນາທີ ສະໂມສອນໂຮງຫຼໍ່ກັນໄຊຈາກແຂວງຈຳປາສັກ ພົບກັບສະໂມສອນເອສຣາ. ສະໜາມແຂ່ງຂັນແມ່ນສະໜາມກິລາແຂວງຈຳປາສັກ ແລະ ອີກຄູ່ໃນເວລາດຽວກັນແມ່ນສະໂມສອນສຸລິຍະວົງຈາກແຂວງຈຳປາສັກ ພົບກັບສະໂມສອນທະຫານແຂວງສະຫວັນນະເຂດ. ສະໜາມແຂ່ງຂັນແມ່ນຢູ່ທີ່ສະໜາມກິລາແຂວງສະຫວັນນະເຂດ. ດັ່ງນັ້ນແຟນບານບໍ່ຄວນພາດ ຮ່ວມຊົມຮ່ວມເຊຍໃຫ້ກຳລັງໃຈໂຕແທນຈາກແຂວງຈຳປາສັກເຮົາເດີ້.